ຫຼາຍຄົນບອກວ່ານີ້ຄືຫ້າງທີ່ໃຫຍ່ທີ່ສຸດໃນຕອນນີ້, ຂ້ອຍກະຫາກະມີໂອກາດໄດ້ມາ, ເຊິ່ງຊື່ຂອງມັນຄື ກອກກອກເມກາ. ຫຼາຍຄົນກະໜ້າຈະຮູ້ ແລ້ວກະໄດ້ໄປມາແລ້ວ. ເປັນຫ້າງທີ່ຫາກະສ້າງແລ້ວ ແລ້ວກະເປີດໃຫ້ບໍລິການບໍ່ດົນມານີ້ແຫຼະ. ຫ້າງແຫ່ງນີ້ຂ້ອຍຄິດວ່າໜ້າຈະເປັນຫ້າງທີ່ສ້າງມາດຕະຖານໃໝ່ໃນການຈັບຈ່າຍໃຊ້ສອຍຂອງຜູ້ຄົນເລີຍລະ. ເພາະມັນເປັນຫ້າງທີ່ບໍ່ຮັບເງິນສົດເລີຍ. ການທີ່ເຮົາຈະໄປຊື້ເຄື່ອງຢູ່ບ່ອນນີ້ ແມ່ນເຮົາຕ້ອງໄດ້ສະແກນຈ່າຍຜ່ານທາງທະນາຄານ ຫຼື ຖ້າຫາກວ່າເຈົ້າຖືເງິນສົດໄປ ແລ້ວຕ້ອງການຈັບຈ່າຍໃຊ້ສອຍ ແມ່ນເຈົ້າຕ້ອງໄດ້ເອົາເງິນສົດໄປເຕີມເຂົ້າໃນບັດ ແລ້ວເອົາບັດໂຕນັ້ນໄປຊື້ໄປຈ່າຍ. ຖ້າຫາກວ່າເງິນຢູ່ໃນບັດເຫຼືອ ແມ່ນເຈົ້າສາມາດໄປແລກເອົາເງິນສົດຄືນ ແລ້ວກະກັບບ້ານໄດ້. ເຊິ່ງຄິດວ່າມັນໜ້າຈະເປັນຫ້າງດຽວ ແລ້ວກະຫ້າງແລກທີ່ມີການເຮັດລະບົບໃນການຈັບຈ່າຍໃຊ້ສອຍແບບນີ້ ແລະ ບ່ອນນີ້ຈະກາຍເປັນບ່ອນຈຸດລວມຕົວຂອງໄວລຸ້ນທົ່ວນະຄອນຫຼວງເລີຍ. ຫ້າງແຫ່ງນີ້ແມ່ນມີທັງໝົດຢູ່ຫ້າຊັ້ນ. ຊັ້ນທີໜຶ່ງແມ່ນຈະເຕັມໄປດ້ວຍຮ້ານອາຫານ, ຊຸບເປີມາເກັດນີ້ຈະເປັນເຈມາດ, ໜ້າຈະເປັນເຈມາດທີ່ໃຫຍ່ທີ່ສຸດເທົ່າທີ່ຂ້ອຍເຄີຍໄປມາແລ້ວ. ແລ້ວກະມີພວກຄາເຟອີ່ຫຍັງຕ່າງໆ, ຖືວ່າຊັ້ນໜຶ່ງນີ້ແມ່ນຄົບຈົບເລື່ອງຢູ່ເລື່ອງກິນທັງໝົດເລີຍ. ແລ້ວກະນອກຈາກນັ້ນມັນຈະມີພື້ນທີ່ວ່າງຢູ່, ເຊິ່ງພື້ນທີ່ໂຕນີ້ແມ່ນເຂົາເຈົ້າໜ້າຈະເອົາໄວ້ຈັດງານສັງສັນຕ່າງໆ. ແລ້ວກະມີໂຊນໂຕນີ້ທີ່ເຫັນຫຼາຍໆຄົນໄປ ແລ້ວເຂົາເຈົ້າກະຖ່າຍລົງ, ມັນກະເປັນໂຊນໃໝ່ໆ ແປກຫູແປກຕາ, ແລ້ວກະໄວລຸ້ນກະນິຍົມມານັ່ງໃນຂະນະທີ່ມາຫຼິ້ນຢູ່ໃນຫ້າງແຫ່ງນີ້, ຊື້ເຄື່ອງດື່ມມານັ່ງຫຼິ້ນ. ໂດຍລວມຈະເປັນສິນຄ້າບໍລິໂພກ. ບັດນີ້ມາຊັ້ນທີສອງ, ຊັ້ນທີສອງນີ້ກະຈະມີທັງໂຊນຮ້ານອາຫານແດ່, ກະຈະມີທັງເຟີນີເຈີກ່ຽວກັບການຕົກແຕ່ງບ້ານແດ່, ແລ້ວກະມີພວກເຄື່ອງໃຊ້ທົ່ວໄປ, ສ່ວນໃຫຍ່ແລ້ວຈະເປັນເຄື່ອງອຸປະໂພກສຳລັບຊັ້ນທີສອງ. ຊັ້ນທີສອງນີ້ຂ້ອຍກະບໍ່ໄດ້ເລາະອີ່ຫຍັງຫຼາຍ. ບັດນີ້ມາຊັ້ນທີສາມ, ຊັ້ນທີສາມນີ້ຂ້ອຍຄິດວ່າໜ້າຈະເປັນສະຫວັນຂອງນ້ອງໆ ແລ້ວກະຜູ້ປົກຄອງທີ່ພາລູກພາຫຼານໄປຫຼິ້ນເລີຍ, ເພາະວ່າມັນຈະມີເຄື່ອງຫຼິ້ນເປັນໂຊນຫຼິ້ນສຳລັບເດັກນ້ອຍໂດຍສະເພາະເລີຍ. ຈະມີທັງເກມແດ່, ຈະມີທັງບ້ານເດັກນ້ອຍ ໃຫ້ເດັກນ້ອຍເຂົ້າໄປຫຼິ້ນອີ່ຫຍັງຕ່າງໆ, ແລ້ວກະຈະມີທັງໂຊນເສື້ອຜ້າ ພວກແຟຊັ່ນອີ່ຫຍັງຕ່າງໆ ແມ່ນຈະຢູ່ໂຊນນີ້. ເກືອບວ່າຄວບຄຸມທັງໝົດຂອງຫ້າງນີ້ແມ່ນໂຊນນີ້ຈະມີເສື້ອຜ້າຫຼາຍທີ່ສຸດ. ສຳລັບຊັ້ນທີສີ່ແລ້ວຈະເປັນໂຊຮູມຂອງລົດວາງສະແດງຢູ່ໃນນີ້, ກະມີຫຼາກຫຼາຍຍີ່ຫໍ້. ຖ້າວ່າຢາກເບິ່ງລົດກະສາມາດຂຶ້ນໄປ ຕົງໄປຊັ້ນສີ່ໄດ້ເລີຍ. ເຊິ່ງຢູ່ໃນຊັ້ນໂຕນີ້ແມ່ນຂ້ອຍຍັງບໍ່ເຫັນສິນຄ້າປະເພດອື່ນເລີຍນອກຈາກລົດ, ແຕ່ໃນຂໍ້ມູນເຂົາເຈົ້າບອກວ່າຈະມີສິນຄ້າພວກພຣີມຽມ, ສິນຄ້າຈາກທົ່ວໂລກ ຂອງຝາກມາລາວປະມານນີ້, ແຕ່ວ່າໂດຍລວມແລ້ວແມ່ນຫ້າງບ່ອນນີ້ຫັ້ນແມ່ນຍັງບໍ່ທັນແລ້ວແບບສົມບູນ. ບາງຈຸດ ບາງບ່ອນ ບາງໂຊນກະກຳລັງພວມເຮັດຢູ່, ຍັງບໍ່ທັນຕົບແຕ່ງແລ້ວທັງໝົດ, ແຕ່ວ່າໂດຍລວມແລ້ວກະຖືວ່າ90%ແມ່ນແລ້ວລະ, ເຮົາກະສາມາດເລາະເລືອກຊື້ເລືອກໃຊ້ເບິ່ງໄດ້ເລີຍ. ສຳລັບຊັ້ນທີຫ້ານີ້ແມ່ນຂ້ອຍບໍ່ແນ່ໃຈວ່າເປັນຊັ້ນທີ່ຂ້ອຍຢືນຢູ່ນີ້ບໍ່, ເພາະວ່າໂຕນີ້ຈະເປັນບ່ອນທີ່ສູງທີ່ສຸດ, ເຊິ່ງໃນຂໍ້ມູນແລ້ວເຂົາເຈົ້າບອກວ່າເປັນຫ້ອງຮັບແຂກ. ຂ້ອຍບໍ່ແນ່ໃຈວ່າມັນມີຫ້ອງອື່ນທີ່ເປັນຊັ້ນທີຫ້າ ຊັ້ນສູງສຸດແລ້ວບໍ່, ແຕ່ວ່າບ່ອນທີ່ຂ້ອຍຢືນຢູ່ນີ້ຄືແນມຂຶ້ນໄປກໍເຫັນຫຼັງຄາແລ້ວ, ຂ້ອຍຄິດວ່າໜ້າຈະເປັນຊັ້ນທີ່ສູງທີ່ສຸດ. ສຳລັບຊັ້ນທີສີ່ ຂ້ອຍລືມບອກໄປວ່າມັນມີສວນດອກໄມ້ຈຳລອງແບບນີ້. ທັງໝົດທີ່ເຫັນນີ້ ໂຕນີ້ຈະເປັນດອກໄມ້ປອມທັງໝົດ. ມັນກໍອາດຈະມີຂິວໆໜ້ອຍໆໜຶ່ງໃນຊ່ວງນີ້ ເພາະວ່າຫາກໍຕົກແຕ່ງໃໝ່, ແຕ່ວ່າເຮົາໄປຖ່າຍຮູບກະສວຍງາມດີຄືກັນໄດ໋ໂຊນນີ້. ສຳລັບບ່ອນຈອດລົດແມ່ນມີທຸກຊັ້ນເລີຍ ຕັ້ງແຕ່ຊັ້ນໜຶ່ງໄປຫາຊັ້ນຫ້າ. ຖ້າຫາກວ່າເວົ້າເຖິງຄວາມໃຫຍ່ຂະໜາດຂອງມັນ, ຂ້ອຍຄິດວ່າຫ້າງແຫ່ງນີ້ຍັງບໍ່ແມ່ນຫ້າງທີ່ໃຫຍ່ທີ່ສຸດ, ແຕ່ຫ້າງແຫ່ງນີ້ແມ່ນຈະເຕັມໄປດ້ວຍສິນຄ້າ ແລະ ການບໍລິການທີ່ຫຼາກຫຼາຍກວ່າທຸກໆຫ້າງທີ່ມີຢູ່ໃນລາວ ນະຕອນນີ້ ແລະ ຫ້າງແຫ່ງນີ້ຈະເປັນຫ້າງທີ່ສ້າງມາດຕະຖານໃໝ່ໃນການຈັບຈ່າຍໃຊ້ສອຍໃນອະນາຄົດ.